ເດີພີ່ນ້ອງເດີ ປີ້ງປາບໍ່. ຕໍ່ຕົວໃໝ່ ໂດຍ ສະບາຍດີເດີພີ່ນ້ອງເດີ ສະບາຍດີເບິດສູ່ຜູ້ສູ່ຄົນ. ມື້ນີ້ກະຍັງຢູ່ເຮືອນຄືເກົ່າພີ່ນ້ອງເອີຍ ຢູ່ບ້ານພີ້ແຫຼະ. ກະພໍດີຍາມເຊົ້າພີ່ນ້ອງ ຫາກະຂຶ້ນມາຈາກຢາມເບັດ ກະພໍໄດ້ກິນຢູ່ເຊພຸ້ນ ໃສ່ເບັດໄວ້ຕອນໜຶ່ງ ເບັດຜຽກເບັດລາວແຫຼະເພິ່ນເອີ້ນ ໃສ່ຂວາມເຊປະໄວ້. ທາງນັ້ນຊິເປັນແມ່ບໍ່ເກັ່ງ ເພິ່ນເອົາງົວລົງຫຼາມພີ່ນ້ອງ. ກ່ຽວເຂົ້າໃໝ່ແລ້ວມັນຊິມີຫຍ້າມີຫຍັງຫຼາຍ ເພິ່ນກໍເລີຍເອົາລົງຫຼາມໄວ້. ທາງເຮືອນເພິ່ນກໍ ເພິ່ນຫາກໍເອົາເຂົ້າອອກສະປະໄວ້ ປະໃຫ້ເອື້ອຍແຫຼມເພິ່ນກຳລັງຕາກເຂົ້າຢູ່. ທາງນ້ອງລາຕີເພິ່ນກຳລັງຊິປີ້ງປາ ທາງເຮືອນຄົວເພິ່ນກໍໄດ້ ແລ້ວຈັ່ງຍ່າງໄປເບິ່ງເພິ່ນ. ບັນຍາກາດຍາມເຊົ້າພີ່ນ້ອງ ເອົາບັນຍາກາດຍາມເຊົ້າມາຝາກພີ່ນ້ອງ. ແມ່ລາວຈູງງົວ ພໍ່ເພິ່ນຊິພາຮຸບເຟືອງມື້ນີ້ພີ່ນ້ອງ ຈັກຊິໄດ້ເລີຍບໍ່ ເພາະວ່າມັນທັນໄດ້ແດດ. ທາງນາເທິງທາງຫຍັງພຸ້ນລະ ກະອ້ອມຮົ້ວໄວ້ຢູ່ ທັນໄດ້ມ້າງ ເພາະວ່າເອົາໄວ້ເອົາເຟືອງ. ນາລຸ່ມນີ້ກະນ້ຳຍັງຫຼາຍຢູ່ ບໍ່ຮູ້ວ່າຊິຮຸບໄດ້ເລີຍບໍ່. ຮຸບຂຶ້ນພໍໄວ້ເຕັມຫ້າງ ປະໄວ້ໃຫ້ລາວນີ້ກະພໍລະ ເພາະວ່າມັນບໍ່ມີເຟືອງເດ້ ເຮົາດູດເອົາ ເຮົາບໍ່ໄດ້ກ່ຽວມືເດ້ ເຮົາເອົາລົດກ່ຽວກ່ຽວເອົາແຫຼະ ມັນບໍ່ມີເຟືອງ ບໍ່ຄືເຮົາມັດແຫຼະ ເອົາຂຶ້ນມາປັ່ນຢູ່ເຮືອນແລ້ວມັນມີເນາະ ສອງເຖົ້າ. ວ່າຊິແກ້ງົວລົງໃຫ້ລາວກະ ເພາະວ່າມັນຍັງເຂົ້າ ເຂົາເຈົ້າດູດທັນໄດ້ເບິດ ເຈົ້າປະໄວ້ເປັນດອນເປັນດອນ ທາງລຸ່ມ ທາງພາກນັ້ນກະຍັງ ຢ້ານມັນກາຍໄປກິນເຂົ້າເພິ່ນ ມັນຍັງຫຼາຍທົ່ງຫຼາຍໄຮ່ຢູ່ປຸ້ທາງເທິງ ມັນແລ້ວແຕ່ແຖວໃກ້ໆໝົດນີ້ແຫຼະ ກໍເລີຍປ່ອຍລົງເທື່ອລະໂຕຊະ. ພໍ່ເພິ່ນກໍຮຸບເຟືອງໄວ້ ເອົາໄວ້ໃຫ້ງົວ ໄວ້ຂຶ້ນມາໃສ່ຫ້າງໄວ້. ມາທາງເຮືອນໄພ ນ້ອງລາຕີເພິ່ນກຳລັງປີ້ງປາຢູ່ພີ່ນ້ອງ. ສະບາຍດີເດີ ໄດ້ຫຍັງກິນເນາະ? ສະບາຍດີ ປີ້ງປາພີ່ນ້ອງ ໄດ້ສອງບ່ອນເລີຍ. ປາດໂທ້ ຍັງໃນຖົງຢາງມັນກໍຫຼາຍເລີຍ. ປີ້ງປາພີ່ນ້ອງທາງນີ້ ມາຕຽມອັນນີ້ກ່ອນ ມັນຊິໄໝ້. ໂອ້ ອັນນີ້ກໍໄດ້ ຄືບໍ່ເອົາອອກໄກໆໂລດນັ້ນນະ? ຫຍັງບໍ? ບໍ່ ຖ່ານໄຟໄໝ້ທາງນັ້ນ. ໂອ້ ທາງນີ້ກໍປາຍັງເຕັມຢູ່. ປາດໂທ້ ຖົງຢາງໜຶ່ງທາງນີ້ກໍໄດ້. ຕົວໃຫຍ່ ຕົວໃຫຍ່ນີ້ບໍ່ໄດ້ປີ້ງຫວາ? ມັນບໍ່ໄດ້ປີ້ງ ເພາະວ່າມັນອັນນີ້ຫຼາຍເລີຍເດ້. ເບິ່ງກ່ອນວ່າມັນສຸກກ່ອນເດ້. ຍັງບັກຫຼາຍໆເດ້ພີ່ນ້ອງ. ອັນນີ້ເປັນປາຫຍັງເກາະ? ປານາງ. ແມ່ເພິ່ນລ້າງໄວ້ລຽບຮ້ອຍເລີຍ. ດຽວຊິມັດໄວ້ກ່ອນ. ນີ້ກໍປາ ປີ້ງບໍ່ເບິດ ເຫຼືອປີ້ງນີ້ນະ. ຢູ່ທີ່ເຮືອນຄົວຄືເກົ່າພີ່ນ້ອງ. ເຮືອນຄົວກະຫົກໆ ແດ່ຈັກໜ້ອຍໜຶ່ງ. ອັນນັ້ນກະປີ້ງໄວ້ ຈັກວ່າສູງບໍ່ຈັກ. ສູງໂພດ ອັນນັ້ນເອົາລົງ ຫາຄຽງໃສ່ກໍໄດ້. ປາສັງເນາະ ປາຂ້າວບໍ່ນີ້ນະ? ແມ່ນ ຕົວກາງ ປາຂ້າວ ປາກົດ ປານາງ ມີແຕ່ປາແຊບໆເດ້ພີ່ນ້ອງ. ປາຫຼາດ ປາຍອນ ປາດ ມີແຕ່ໂຕແຊບໆ ອາຫານດີພີ່ນ້ອງ. ເອົາລົງອີກກໍໄດ້ນີ້ ສູງໂພດ. ມັນໄໝ້ ລົງຕ່ຳ. ມື້ໃດພີ່ນ້ອງ ຕົວນີ້ນະ ປາໄຂ່ໄຂ່ ປາກົດ ປາຫຼາດໄດ໋ ປາຫຼາດ ປາກະທິງເອີ້ນນະ. ຕອນເພນວ່າຊິລົງໄປຢາມມັນຢູ່ ຫຼື ຫາຄຽງເອົາມາໃສ່ແບບໂຕນີ້ນີ້ ພໍດີລະ. ເດ້ ເອົາໄມ້ບົນຝານີ້ໄປໃສ່ຕື່ມນີ້ ໄມ້ປີ້ງເຮົານີ້ ໄປຂັດໄວ້. ແມ່ເພິ່ນກໍລົງຜູກງົວຢູ່. ຫຼາຍເຕີບ ເພິ່ນພາກັນຖອກເຂົ້າຖອກຫຍັງແລ້ວ ກໍລົງຜູກງົວ ເພາະວ່າຫາກໍກ່ຽວເຂົ້າໃໝ່ແລ້ວ ມັນມີຫຍ້າມີຫຍັງຫຼາຍຊັ້ນແຫຼະ ໝູ່ຊິມາຜູກກ່ອນ. ເອົາລົງຜູກປະໄວ້ກ່ອນ. ເຂົາເຈົ້າກໍຈະໃຫ້ ປາພີ່ນ້ອງ ປາຫາກໍຂຶ້ນມາກິນນີ້ກໍມີພີ່ນ້ອງ ປາໃໝ່ໆ. ໄຟອອກກ່ອນມັນແຮງ ມັນໃກ້ໄຟໂພດນະ. ຍ່າງອອກຈາກເຕົາໄຟມາທາງເຮືອນກໍກຳລັງຕາກເຂົ້າພີ່ນ້ອງທາງນີ້ ຕາກປະໄວ້ ຍັງວ່າງຢູ່ວ່ານະ ເພິ່ນຍັງຊິມາໃສ່ໃໝ່ອີກ. ແມ່ລາວຊິຕາກເຂົ້າໃຫ້ສີ. ໂອ້ ເອື້ອຍແຫຼມກັບລູກມັນເຜົາຢູ່ແຈ ເຜົາໄກ່ ໃຊ້ແຍງຕາກພີ່ນ້ອງ ເພາະວ່າຜ້າຕັງນັ້ນ ແມ່ນຢູ່ຍາມຝົນຕົກຮຸບມັນງ່າຍ ແຕ່ວ່າມັນປຽກຢູ່ພື້ນ ເຮົາໃສ່ ມັນອົບ. ຄັນແຍງລະໄຄແດ່ ມັນຊິແຫ້ງໄວກວ່າ. ຜ້າຕັງກໍເອົາໄວ້ປົກເອົາຊື່ໆ ປະໄວ້ຢູ່ເຮືອນ ຜ້າຕັງໄວ້ປົກຝົນ. ເຂົ້າໃສ່ກະສອບປະໄວ້ ໂຕຊິຕາກໄວພີ່ນ້ອງ ແຕ່ຕາລ່າງເຮືອນ ກະຫາກະຖອກໃຫ້ເທິງເຮືອນ. ເວລາຝົນຕົກຝົນຫຍັງມັນຈັ່ງສະບາຍ ບໍ່ໄດ້ມ້ຽນຍາກ ຕາກເອົາເທື່ອລະໜ້ອຍເອົາ ມັນກະບໍ່ໄດ້ປຽກແຮງປານໃດ ໄດ້ຢູ່ສ່ຳ. ກຳລັງພາກັນເຮັດກິນເຊົ້າພີ່ນ້ອງ. ຫວ່ານເຊົ້າກ່ອນຈັ່ງເຮັດວຽກ ຊິພາກັນຂົນເຟືອງມື້ນີ້ ຂົນເຟືອງປະໄວ້ໃຫ້ງົວ ໃສ່ຫ້າງໄວ້. ປາ ປາບໍ່? ມີແຕ່ເຮົາຊິຄົວໄວ້ໃນຕູ້ພີ່ນ້ອງ ເສຍດາຍ. ຄົວໄວ້ກໍໄດ້ ໄວ້ໃນຊ່ອງຟຣີດເນາະ ມັນບໍ່ໄດ້ປັກບໍ່? ບໍ່ ປັກບໍ່ໄດ້ແລ້ວ. ປາຕະ ປາເຊົ້ານີ້ບໍ່? ແມ່ນ ຫຼາຍເຕີບເນາະ. ຢາມເບັດຖ້ຽວດຽວພີ່ນ້ອງ ຢາມຖ້ຽວດຽວ ຫຼາຍເຕີບ. ເອົາມາຕີໃສ່ຄົວ ຄົວປະໄວ້ ໃສ່ຕູ້ໄວ້. ອັນນີ້ມັນກໍມີຂີ້ມັນຢູ່ບໍ່? ມີ ມີແຕ່ນ້ຳພຸງນະຫັ້ນລະ ປານີ້ນະ. ຄົວງ່າຍ. ເອົາຫຍັງມາ ເອົາອັນຫຍັງມັນອອກ ມັນຈະຄືປາດຸກເນາະ. ແມ່ນ ປັກງ່າຍເດ້ ມັນແຫຼມ. ດີ້ນມັນຊິກະຖືກລະ ພໍໄດ້ກິນຢູ່ພີ່ນ້ອງ ໃສ່ກໍໄດ້. ຍາມນີ້ມັນຊິເປັນປາຍ້ອນປາໜັງ ພໍໄດ້ ໃສ່ ພໍໄດ້ກິນ. ໄປຫາກັນ ກາງເວັນແບບນີ້ສຽບເຫຍື່ອປະໄວ້ກໍໄດ້ຢູ່. ເຮົາສຽບຂີ້ໄສ້ເດືອນບໍ່ ຫຼືວ່າພວກແມ່ເປ້ງຫຍັງນີ້ນະ ໄດ້ເນາະ ເວລາເຮົາໄປຢາມເນາະ ດ້ວງດິນບໍ່ ໄດ້ໄດ໋. ແຕ່ວ່າບໍ່ໄດ້ໄປຫາເຫຍື່ອ. ເຮົາເອົາອັນນີ້ມັນອອກພີ່ນ້ອງ ມັນກໍຈັ່ງລ້າງໄວ້ໃນຕູ້ ປີ້ງກິນ ສາມແມ່ປີ້ງເລີຍ. ປີ້ງສາມປີ້ງບໍ່? ຕາກເຂົ້າເບິດເລີຍບໍ່? ຍັງຕາກນ້ອຍໆ ມັນບໍ່ມີບ່ອນຕາກ ຄັນຝົນຮຳ ຝົນກຳຊິມາຊິໄປຢູ່ ຝົນຂະໜາດ. ເຮົາຊິອັນນັ້ນເກັບມັນອອກ ຊິຊອກເກັດ. ແມ່ນ ເອົາບ່ວງມັນຊອກ. ແກ້ວກັບປາກ ນ້ຳນີ້ຊອກກໍໄດ້ ຈັ່ງສະອາດເລີຍ. ເພິ່ນເອີ້ນ ທາງເຮົາເອີ້ນປາປາ ເອີ້ນປາປາ. ທາງເພິ່ນ ທາງໄທເພິ່ນເອີ້ນປາຕະພຽນຄືວ່າ. ປີ້ງກໍແຊບໄດ໋ນີ້ນະ. ເວລາເຮົາປີ້ງ ເຮົາກໍປີ້ງໃສ່ໃນຫີບກໍໄດ້. ເອົາໃໝ່ໄປແລ້ວບໍ່ທາງນີ້. ປາ ແຕ່ສີ່ປີ້ງ ຄືຊິຍັງເບິ່ງຢູ່ນະ ສອງເຕົາເດ້ ໃສ່ສອງເຕົາ ເອົາລົງຕ່ຳເລີຍພີ່ນ້ອງ ລົງຕ່ຳໆ ຈັ່ງໄດ້ກິນໄວຫວາ. ຍັງທັນໄດ້ຫຽມຊ້ຳ ຈັກໜ້ອຍຈັ່ງພິກ ເລີ່ມຫອມແລ້ວເນາະ ເລີ່ມມີກິ່ນແລ້ວ. ປີ້ງແບບຍາວໆໄປເລີຍ ເລີຍຕັດເຄິ່ງແບບຕົວນີ້ກໍໄດ້. ເຫັນໆ ທັງໄຂ່ທັງຫຍັງ ໂອ້ຍ ແຫ້ງແທ້ຕົວນັ້ນເນາະ. ໃສ່ລາບ ຄັກໆ ເຮົາລ້າງແລ້ວ ຍັງບໍ່ທັນລ້າງພີ່ນ້ອງ ວ່າຜິດ. ອັນນີ້ເຮົາຊິໄປລ້າງໄວ້ໃນຊ່ອງຟຣີດພີ່ນ້ອງ ໄວ້ໃນຊ່ອງແຂງຫັ້ນນະ. ຖ້າຢາກກິນກໍເອົາອອກມາປີ້ງພີ່ນ້ອງ. ນີ້ໄດ້ເຊົ້ານີ້ຕົວນີ້ ກັບອ້າຍເກັ່ງເພິ່ນໄດ້ວານນີ້ລວມກັນ. ອັນນີ້ຈັກເພິ່ນເອີ້ນປາຫຍັງເກາະ? ຕົວນີ້ ປານາງ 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 ປາເສື່ອມ ແຕ່ວ່າມັນໃຫຍ່ພີ່ນ້ອງ ໂຕໃຫຍ່ເນາະ. ອັນນີ້ມີແຕ່ຊີ້ນເລີຍເດ້ ກ້າງນະແທບຊິບໍ່ມີພຸ້ນແຫຼະ ຫຼາຍເຕີບແມ່ພີ່ນ້ອງ. ປານປາຂຶ້ນເຊ ຍັງຊິໄປຢາມຢູ່ໃນຕອນສວນນີ້ເນາະ. ມີແຕ່ຊິໄປລ້າງປາໄວ້ກ່ອນບາດນີ້. ໄດ້ເລີ່ມຊິສຸກແລ້ວເນາະ. ໃຊ່ແລ້ວ ຜູ້ປີ້ງກໍໄດ້ແລ່ນໄປຕັ້ງ ຕັ້ງຢູ່ໄກແລ້ວເກີນ. ອາຫານເຊົ້າພີ່ນ້ອງ ແນວອື່ນກໍມີຢູ່ ພວກຂຽດພວກຫຍັງ ພວກກົບ ແຕ່ວ່າບໍ່ໄດ້ປີ້ງກິນ ພາກັນປີ້ງປາ ພາກັນປີ້ງປາມາພໍ ປາກໍມີແຕ່ປາແຊບໆ ພີ່ນ້ອງ. ພາກັນຕາກເຂົ້າຕື່ມ ຜູ້ໃຫ້ເທວເຮັດແລ້ວຜູ້ ເຮັດ ໃຫ້ເທວເຮັດ ລອງສັບແຍງຂາດໄດ້ເທວ. ເທວຄືດຸແທ້ ເທວນີ້. ສະບາຍດີປ້າລຸງເລັວ. ສະບາຍດີ ສະບາຍດີ ສະບາຍດີເດີພີ່ນ້ອງເດີ ສະບາຍດີເດີພີ່ນ້ອງເດີ. ຕາກເຂົ້າເນາະ ຕາກ ແຕ່ວ່ານີ້ຄືຕາກຕໍ່ ຕາກຕໍ່ໂຕໃໝ່ ຕາກໂຕໃໝ່ເພີ່ມ ແດດໜຶ່ງກະກູ້ແລ້ວພີ່ນ້ອງ ບໍ່ໄດ້ເອົາຫຼາຍແດດ. ເພາະມັນຢູ່ ຕາກຫຼາຍກະໂຍບລົງແຮງ. ໃຫ້ເທວກວາດແລ້ວ. ເອົາອອກມາຈາກຕະລ່າງເຮືອນ ແລ້ວກໍມາຕາກຢູ່ນອກ. ຖ້າຝົນຕົກນີ້ກໍພາກັນດຶງແຫຼະພີ່ນ້ອງ. ຄຽດແລ້ວຊື້ຄືບໍ່ຄຽດກິນກັບປີ້ງປານີ້ ຊື່ແດ່ ໄປໄໝ ເຂົາກໍສຽງກູ ພໍ່ຄ້າເຂົາກໍສຽງ ພໍ່ຄ້າບໍ່? ເຂົາບໍ່ໄດ້ມີເງິນກີບ. ເທວກວາດແລ້ວ ລອງສັບແຍງພໍ່ເຖົ້າເຈົ້າເດີ ສັບແຍງພໍ່ເຖົ້າເຈົ້າຂາດເດີ. ເອົາມາບັດນີ້. ພໍບໍ່ບັດນີ້? ມັນກະຖີ່ຫຼາຍ ມັນຖີ່ຫຼາຍ ມັນຊິບໍ່ຢາກແຫ້ງ. ແດດກໍຈັກຊິອອກສ່ຳໃດພີ່ນ້ອງເອີຍ. ແບ່ງເອົາເທື່ອລະໜ້ອຍ ພີ່ນ້ອງ ມັນຈັ່ງບໍ່ໜັກ. ເອົາເທື່ອລະຈຸກ. ລໍກໍລໍເຮັດ ອ້າວ ພີ່ນ້ອງ ພໍ່ເພິ່ນເຮັດປະໄວ້ ພໍໄດ້ຍູ້ຍ້ອນຢູ່. ລາວເຮັດໄວ້ເພື່ອບໍ່ໄດ້ໃຫ້ໃຊ້ແຮງຫຼາຍ ຜູ້ເຖົ້າພີ່ນ້ອງ ລໍໄມ້ໄວ້. ໂອ້ຍ ຂ້ອຍຊິໄປຈ່າຍຄ່າຈົມ ສົ້ມຜັກສ້ຽນ. ເອົາລະບໍ່ ຜັກສ້ຽນຫັ້ນແຫຼມ ຮະ? ເບິ່ງປີ້ງປາກ່ອນ ເອົາມາຄອຍເບິ່ງທາງນອກ. ປີ້ງປາປະໄວ້ຢູ່ເຮືອນຄົວ ສຸກແລ້ວ ສຸກແລ້ວບໍ່? ສຸກແລ້ວກໍມີແຕ່ເອົາໄປກິນແລ້ວບາດນີ້ ພາກິນເຂົ້າເຊົ້າ ພາໄປເຮັດວຽກ ມັນສາຍລະ. ມື້ນີ້ໄດ້ໂອກາດເດ້ ແດດອອກແລ້ວ ພາກັນເຮັດວຽກ. ພໍຮຸບເຟືອງກໍຮຸບເຟືອງຂຶ້ນຫາງປະໄວ້. ມັນຢາກອ່ອນເດີພີ່ນ້ອງ ປາ ແນວມັນ ມັນແບບເຮົາປີ້ງມັນຍາວເດ້. ຫໍ່ໆ ໃສ່ນີ້ໄປກໍໄດ້ເນາະ. ທາງໃດ ປາດຕະ ອັນນີ້ແຮງກະຕິພີ່ນ້ອງ ໄຂ່ນະ ປາຫຼາດບໍ່? ແຊບແທ້ປາຫຼາດ ໄຂ່ເຕັມເລີຍ. ສຸກຮຽບຮ້ອຍ. ມາເດີພີ່ນ້ອງເດີ ກິນເຂົ້າເດີ. ປາດຕະ ໂຫ ຍັງພົດຈວດໆຢູ່ນອກແລ້ວກໍໄດ້. ແຈ່ວປາແດກພຸ້ນລະພີ່ນ້ອງ. ໄປບາດນີ້ ພາກັນໄປຫາກິນເຂົ້າກ່ອນພີ່ນ້ອງ. ມາເດີພີ່ນ້ອງ ກິນເຂົ້າບາດນີ້. ເອົານ້ຳອອກ. ສົ້ມຜັກສ້ຽນ ມີສົ້ມຜັກສ້ຽນນຳມື້ນີ້. ເອົາມາຂາຍບໍ່? ແມ່ນ. ກິນຊີດອກບໍ່ໄດ້ ເພາະວ່າບໍ່ໄດ້ກິນລົງຂອງລາວຂາຍ. ເຫັນລາວເລາະຂາຍຢູ່ເດ້. ຄົນໃຕ້ລາວກໍໄປເລາະຂາຍ. ຕີລັງກາ ເສື້ອຕີລັງກາ. ສວນຜູ້ບ່ອນທາງເຮົາອອກມາ ບ່ອນລາວ ເຮົາໄປໃສ່ເບັດເດ້. ເອີ ເຮົາເຫັນລາວ ເປັນສວນນະ. ເກັບຢູ່ມື້ລາວ ລາວກໍດູເຫັນເນາະ. ເຂົາປູກໝາກຖົ່ວ. ເອີ ລາວ ຍາມນີ້ລາວທັນໄດ້ປູກ ມັນຫາກະຝົນຕົກນີ້. ໝາກຖົ່ວລາວ ລາວ ໝາກຖົ່ວລາວຈົນຂາຍແລ້ວສຸດ. ມັນຮ່ວງໝົດລະ. ງາມໝາກຖົ່ວລາວນະ. ປີ້ງປາ ປີ້ງປາ ໝາກຖົ່ວ ອ່ະ ບໍ່ແມ່ນ ປີ້ງປາຈະເປັນຕາແຊບແທ້ນີ້. ປາແດກກັບຕອນເດີພີ່ນ້ອງ ຄັກເດ້. ໄປພີ່ນ້ອງ ກິນເຂົ້ານຳກັນບາດນີ້. ປາປີ້ງຂຽດ ອາຫານບ້ານນາ ແຊບເດ້. ມາເດີພີ່ນ້ອງ ກິນເຂົ້າເດີ. ມາເດີພີ່ນ້ອງເດີ. ປີ້ງປາກົດ. ປານີ້ເນາະ. ປານາງແມ່ນຂາຍປານາງຫຼືປາຍ້ອນອັນນີ້ນະ? ປາຍ້ອນ. ປາຂາວ. ຈັກແກ່ເຜັດໆລົງໄປ. ແຊບບໍ່ແຊບ? ເຂົ້າກັນເລີຍກັບສົ້ມຜັກສ້ຽນເນາະ. ປາ ປີ້ງປາ ເຮົາຜູ້ຫາປາມາກໍໄດ້ກິນ. ເຮົາຢູ່ສອງເຖົ້າກໍໄດ້ກິນແຕ່ປານ້ອຍໆຫັ້ນແຫຼະ. ລູກປານິນ ລູກຄັງ ຕັ້ງແຕ່ປາຫຼາດຕິ ຫຼືໄດ້ກິນຢູ່ ໝູຫາງໄດ້ໃສ່ເບັດ ຢ່ານະ. ອອກກາງຍິງ ອອກກາງວັງເນາະ ຍັງຢາກໄປ ໄປ ຢາກໄປເຂົ້າເລີຍ. ມັນລົມເນາະ ຫິມນະເຮືອ ຕະໂກນຢູ່ແລ້ວ ເຮືອມັນໂທເຮືອ. ມັນເລິກເນາະ ເກາະເຮືອໄວ້ແລ້ວ. ຂອງເຮືອ ເຮືອລົມຈະເປັນປະເຮືອຕາຍ. ລົມກອດເຮືອ ເຮືອຟູ ມັນໄດ້ກອດມືນີ້ແຫຼະ. ແລ້ວວ່າລົມນັ້ນຈະພັງເນາະ. ເຮືອຍຸງເຮືອເຂົາພັງ ເຮືອເຂົາພັງ ຈີນເລີຍເຄຍນ້ຳເຂົາ. ມັນກໍເປັນບາງເຮືອ ບາງເຮືອແມ່ນແຄນໄມ້ໄປຊັງ ໄມ້ລະລາຍເຂົາໄມ້ເຮັດ ລົມກໍຈົມເລີຍ. ເຮືອຈັບກະເທືອນຜູ້ຕາຍ ເອົາໄມ້ລົງ ເຮືອກະບໍ່ລຸກຜູ້ຕາຍ ລູກພາຍກະເລັງລົມກາງວັງ. ລົມຈົມ ບໍ່ເຫັນເຮືອ. ຜັກສ້ຽນ ແມ່ເພິ່ນບໍ່ຄ່ອຍເຫັນເນາະ. ມັນນີ້ຫຍັງ ປາກະໄດ້ ປາຢາງ ປາຍ້ອນ ບໍ່ລືມຮອດຊື່ປາແລ້ວດຽວນີ້ນະ. ເນາະ ໄປຂາຍເຂົ້າມາບໍ່ໄດ້ຫານີ້. ຊີ້ນມັນກະອ່ອນເນາະ. ລາຄາແພງ ແພງ. ປາບໍ່ມີເກັດກະແພງກວ່າປາ. ເຮີ້ຍ ອັນ ຮັກປາ ປານີ້ກິໂລ 50 60 ປາ. ປາອັນໃດ? ທີ່ລາວເອົາປາເຄິ່ງມາຂາຍ ກິໂລ 80. ຖ້າປາໃຫຍ່ປາໂລແພງສຸດ. ຕາຈ້ຳແລ້ວສ່ວນ ນັ້ນເຮືອນແລ້ວ ເຮືອນຫຼັງນັ້ນໄປດູດເຂົ້ານະບຸນ. ແຕ່ວ່າພ້າວຢາກຂົນເຄື່ອງ ເພິ່ນກໍຢາກຕາກເຂົ້າ ທາງເພິ່ນຂົນເຄື່ອງໄປ ເພິ່ນກໍຢາກຕາກເຂົ້າ ຂົນຈັກມື້ຈັກສອງ ບໍ່ໄດ້ກິນຫາງຢານະ. ຄົນຢູ່ນາເທິງບໍ່? ມື້ອື່ນເອົານາລຸ່ມກ່ອນ ນາລຸ່ມ ນາລຸ່ມມັນກໍປ່ຽນຖິ້ມ. ບໍ່ ບໍ່ ບໍ່ປ່ຽນ ປ່ຽນໄປເຮັດຫຍັງ ມັນລົງໄປນີ້ກໍໂຊມຂຶ້ນມາໃສ່ ຕ້ອງຮູ້ ມັນເລີຍຄືໜ້ອຍເອົາ ໄວ້ປ່ຽນສີມັນຍາກ. ພາກັນກິນເຂົ້າກິນນ້ຳແລ້ວແຫຼະພີ່ນ້ອງ ບາດນີ້ກໍຊິພາກັນຕຽມລົງຂົນເຟືອງ ຂັບລົດມາຈອດໄວ້ແຫຼະ. ງົວກໍເຕັມທາງລຸ່ມ ເພິ່ນເອົາລົງຜູກ. ທຳອິດວ່າຊິປ່ຽນຕີນເຫຼັກລົງ ພໍ່ເພິ່ນບໍ່ໃຫ້ປ່ຽນ ຈັ່ງໄວ ເພິ່ນຊິຮຸບເອົາ. ໂດຍ ມີແຕ່ວ່າຄລິບນີ້ ບ່າວເກັ່ງກໍຊິຂໍໂຕຈົບຄລິບພຽງເທົ່ານີ້ເດີພີ່ນ້ອງເດີ. ໄວ້ຄລິບໜ້າພໍ້ກັນໃໝ່ພີ່ນ້ອງ. ໂດຍ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.